ສະບາຍດີພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າທັງຫຼາຍ. ມື້ນີ້ພວກເຮົາຈະມາສືບຕໍ່ຟັງພະຄຳຂອງພະເຈົ້າດ້ວຍກັນ ໃນພະຄຳພີລູກາບົດທີ 15 ຂໍ້ທີ 11 ຫາ 32 ໃນຫົວຂໍ້ທີ່ວ່າ ຄວາມຮັກຂອງພະບິດາທີ່ມີໃຫ້ກັບລູກທີ່ເສຍໄປ. ຂ້າພະເຈົ້າຈະອະນຸຍາດອ່ານຢູ່ໃນຂໍ້ທີ 20 ຫາຂໍ້ທີ 24. ພະຄຳຂອງພະເຈົ້າໄດ້ຊົງກ່າວວ່າ, ດັ່ງນັ້ນລາວຈຶ່ງລຸກຂຶ້ນຄືນເມືອຫາພໍ່ຂອງຕົນ. ຂະນະທີ່ຍັງຢູ່ຫ່າງໄກຈາກບ້ານພໍສົມຄວນ, ພໍ່ກໍແນມເຫັນລາວ ແລະ ມີຄວາມເມດຕາສົງສານ, ຈຶ່ງແລ່ນອອກໄປກອດລູກໄວ້ດ້ວຍຄວາມຮັກແພງ. ຜູ້ເປັນລູກຈຶ່ງເວົ້າວ່າ, ພໍ່ເອີຍ, ລູກໄດ້ເຮັດບາບຕໍ່ພະເຈົ້າ ແລະ ຕໍ່ພໍ່ແລ້ວ, ລູກບໍ່ສົມຄວນທີ່ມີຊື່ວ່າເປັນລູກຂອງພໍ່ອີກຕໍ່ໄປ. ແຕ່ຜູ້ເປັນພໍ່ເອີ້ນບັນດາຄົນຮັບໃຊ້ຂອງຕົນມາ. ເພິ່ນເວົ້າວ່າ, ໄວໆ, ຟ້າວເອົາເຄື່ອງຢ່າງດີທີ່ສຸດມາໃຫ້ລູກຂອງເຮົານຸ່ງ. ຈົ່ງເອົາແຫວນມາສວມໃສ່ນິ້ວມື ແລະ ຊຸບເກີບໃສ່ຕີນໃຫ້ລູກຂອງເຮົາ. ແລ້ວຈົ່ງໄປເອົາງົວໜຸ່ມໂຕຕຸ້ຍພີດີງາມມາຂ້າ ແລະ ຈັດງານກິນລ້ຽງ ແລະ ຮ່ວມກັນຊົມຊື່ນຍິນດີ. ດ້ວຍວ່າລູກຂອງເຮົາຄົນນີ້ຕາຍແລ້ວ, ແຕ່ບັດນີ້ລາວມີຊີວິດຢູ່, ລາວເສຍໄປແລ້ວ, ແຕ່ບັດນີ້ເຮົາໄດ້ພົບລາວອີກ. ແລະ ພວກເຂົາກໍໄດ້ຕັ້ງຕົນຊົມຊື່ນຍິນດີ ຮ່ວມໃຈກັນອະທິຖານ. ນີ້ຄືພະຄຳຂອງພະເຈົ້າ. ພະເຈົ້າ, ຂອບຄຸນພະອົງສຳລັບຄວາມຮັກຂອງພະເຈົ້າທີ່ມີໃຫ້ກັບພວກລູກທຸກໆຄົນ. ແມ້ວ່າພວກລູກຈະເປັນຄົນແນວໃດ, ແຕ່ພະອົງກໍຍັງຊົງຮັກພວກເຮົາດ້ວຍ. ຈຶ່ງອະທິຖານໃນພະນາມພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ໄດ້ມາເຖິງພວກເຮົາໃນມື້ນີ້. ພີ່ນ້ອງ, ນີ້ຄືເລື່ອງລາວທີ່ກ່ຽວກັບລູກທີ່ເສຍໄປ. ຖ້າຫາກວ່າພີ່ນ້ອງໄດ້ອ່ານຢູ່ໃນຂໍ້ທີ 11 ຫາຂໍ້ທີ 19 ໄດ້ເວົ້າກ່ຽວກັບທ່າທີຂອງລູກຊາຍທີ່ໄດ້ຫຼົງຫາຍໄປ, ແລ້ວເຂົາກໍມີຫົວໃຈສຳນຶກຜິດບາບ ແລະ ລຸກຂຶ້ນເພື່ອທີ່ຈະເລີ່ມຕົ້ນຊີວິດໃໝ່. ເຂົາໄດ້ມີຫົວໃຈທີ່ສາລະພາບ ແລະ ກັບໃຈຢ່າງແທ້ຈິງ. ແຕ່ຖ້າຫາກວ່າຢູ່ໃນຂໍ້ທີ 20 ຫາ 24 ເຮົາຈະເຫັນຫົວໃຈຂອງພະບິດາທີ່ມີໃຫ້ກັບລູກເນາະ. ຢູ່ໃນຂໍ້ທີ 20 ເຮົາກໍຈະເຫັນໄດ້ຊັດເຈນເລີຍ. ຊັ້ນຄື ມື້ນີ້ຂ້າພະເຈົ້າມີສາມຢ່າງທີ່ຈະໃຫ້ທຸກຄົນໄດ້ເບິ່ງນຳກັນ. ຫົວໃຈຂອງພະບິດາທີ່ໃຫ້ກັບລູກສາມປະການເນາະ. ໜຶ່ງ ທີ່ເຮົາຈະເຫັນຈາກໃນພະຄຳພີຂອງພະເຈົ້າໃນຕອນນີ້ ໄດ້ເຫັນວ່າ ພໍ່ໃຫ້ຄວາມຮັກ, ພໍ່ນັ້ນໃຫ້ຄວາມຮັກຕໍ່ລູກ. ຢູ່ໃນຂໍ້ທີ 20 ເຮົາຈະເຫັນວ່າ, ດັ່ງນັ້ນລາວຈຶ່ງລຸກຂຶ້ນຄືນເມືອຫາພໍ່ຂອງຕົນ. ຂະນະທີ່ລາວຍັງຢູ່ຫ່າງໄກຈາກບ້ານພໍສົມຄວນ, ພໍ່ກໍແນມເຫັນລາວ ແລ້ວມີຄວາມເມດຕາສົງສານ, ຈຶ່ງແລ່ນອອກໄປກອດລູກໄວ້ດ້ວຍຄວາມຮັກແພງ. ໂຕນີ້ຢູ່ໃນຂໍ້ທີ 20 ເຮົາຈະເຫັນເຖິງຄວາມຮັກຂອງພໍ່ທີ່ມີຕໍ່ລູກ. ແທນທີ່ທີ່ລູກກັບມາບ້ານໂດຍທີ່ເຮັດມີຄວາມຜິດ, ແທນທີ່ພໍ່ຫັ້ນນະຈະດ່າຈະເວົ້າ, ແຕ່ພໍ່ກັບກາຍເປັນແລ່ນໄປຮັກ, ໄປກອດລູກດ້ວຍຄວາມຮັກທີ່ຮັກແພງ. ພີ່ນ້ອງ, ນີ້ຄືຄວາມຮັກຂອງພະເຈົ້າທີ່ມີໃຫ້ກັບພວກເຮົາທຸກຄົນ. ຂອບຄຸນພະເຈົ້າ. ພະເຈົ້າໄດ້ມອບຄວາມຮັກໃຫ້ກັບພວກເຮົາທຸກຄົນແລ້ວ. ນັ້ນຄືໂຕທຳອິດທີ່ເຮົາເຫັນ, ພໍ່ໃຫ້ຄວາມຮັກ. ແລ້ວໂຕທີສອງທີ່ເຮົາເຫັນ ຄືພໍ່ໃຫ້ການປົກປ້ອງລູກຂອງຕົວເອງ. ເມື່ອລາວກັບມາຫາພໍ່, ແຕ່ເຮົາຈະເຫັນວ່າພໍ່ຫັ້ນນະໂອບກອດລູກຫຼາຍ ແລະ ປົກປ້ອງລູກ ຈົນບອກໃຫ້ຄົນອື່ນນະ ເອົາເຄື່ອງເອົານີ້ມາ ອັນນະ ຊຸບໃສ່. ພີ່ນ້ອງ, ຂອບຄຸນພະເຈົ້າ ທີ່ທຸກຄັ້ງໃນຊີວິດຂອງເຮົາທີ່ເຮົາເຮັດຜິດ, ພະອົງຍັງຊົງປົກປ້ອງເຮົາ ແລະ ພະອົງຍັງຊົງຕ້ອນຮັບເຮົາກັບມາບ້ານ. ໂຕທຳອິດທີ່ເຮົາເຫັນໄດ້ວ່າ ພໍ່ໃຫ້ຄວາມຮັກຕໍ່ລູກ, ໂຕທີສອງ ພໍ່ໃຫ້ການປົກປ້ອງຕໍ່ລູກ ແລະ ໂຕທີສາມ ພໍ່ໃຫ້ການຢືນຢັນຕໍ່ລູກ. ຢູ່ໃນຂໍ້ທີ 22 ບອກວ່າ, ແຕ່ຜູ້ເປັນພໍ່ເອີ້ນບັນດາຄົນຮັບໃຊ້ຂອງຕົນມາ, ເພິ່ນເວົ້າວ່າ, ໄວໆ, ຟ້າວເອົາເຄື່ອງຢ່າງດີທີ່ສຸດມາໃຫ້ລູກຂອງເຮົານຸ່ງ, ຈົ່ງເອົາແຫວນມາສວມໃສ່ນິ້ວມື ແລະ ຊຸບເກີບໃສ່ຕີນໃຫ້ລູກຂອງເຮົາ. ໂຕນີ້ເຮົາຈະເຫັນໄດ້ຊັດເຈນວ່າ ພໍ່ໄດ້ບອກທຸກຄົນວ່າ ຟ້າວເອົາເຄື່ອງຢ່າງດີ ແລະ ນີ້ ແລະ ພໍ່ບອກວ່າ ເອົາຫຍັງ? ເອົາແຫວນມາ. ນີ້ເປັນການຢືນຢັນວ່ານີ້ຄືລູກຂອງຂ້ອຍກັບມາແລ້ວ ທີ່ກັບມາຫາພໍ່. ຊັ້ນຄືພໍ່ບອກໃຫ້ທຸກຄົນຊື່ນຊົມຍິນດີ ເອົາແຫວນເອົາເກີບມາສວມໃສ່. ພີ່ນ້ອງ, ມັນສະແດງເຖິງການຢືນຢັນວ່າ ນີ້ຄືລູກຂອງພໍ່. ແມ້ວ່າລູກຈະຜິດ, ແມ້ວ່າລູກຈະຮ້າຍໄປ, ລູກຈະບາບໜັກໜາສ່ຳໃດ, ແຕ່ທຸກຄັ້ງທີ່ລາວກັບມາບ້ານ, ພໍ່ຍັງຕ້ອນຮັບຢູ່ສະເໝີ. ພໍ່ຍັງເວລຄຳລູກຢູ່ສະເໝີ. ພີ່ນ້ອງ, ພະເຈົ້າຮັກເຮົາຫຼາຍ. ພະເຈົ້າຮັກແມ້ວ່າເຮົາຈະເປັນຄົນບາບ. ພະເຈົ້າໃຫ້ໂອກາດເຮົາກັບໃຈມາຫາພະເຈົ້າອີກຄັ້ງໃນຊີວິດຂອງເຮົາ. ພະອົງມີຄວາມຍິນດີເມື່ອເຫັນລູກກັບມາຫາພະເຈົ້າ. ນີ້ຄືຄວາມຮັກຂອງພະເຈົ້າທີ່ໃຫ້ກັບເຈົ້າ ແລະ ຂ້ອຍ, ໃຫ້ກັບພວກເຮົາທຸກໆຄົນ. ພີ່ນ້ອງ, ມື້ນີ້ຖ້າເຈົ້າຮູ້ສຶກໂດດດ່ຽວ, ຮູ້ສຶກບໍ່ມີຜູ້ໃດຮັກ, ຮູ້ສຶກບໍ່ມີຜູ້ໃດເຂົ້າໃຈ, ແຕ່ໃຫ້ເຈົ້າຫັນກັບມາຫາພະເຈົ້າອີກຄັ້ງ. ພະອົງຍັງຊົງຕ້ອນຮັບເຈົ້າ. ຖ້າເຈົ້າຮູ້ສຶກວ່າຖືກທອດຖິ້ມ, ແຕ່ມື້ນີ້ຖ້າເຈົ້າກັບມາຫາພະເຈົ້າ, ພະອົງຊົງຕ້ອນຮັບເຈົ້າ. ເອແມນ. ນີ້ຄືຄວາມຮັກຂອງພະເຈົ້າທີ່ມີໃຫ້ກັບເຮົາ. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບຄຸນພະເຈົ້າທີ່ພະອົງຊົງຕ້ອນຮັບພວກລູກ. ແມ້ວ່າລູກຈະເປັນຄົນບາບ, ແມ້ວ່າລູກຈະເປັນຄົນທີ່ຖືກທອດຖິ້ມ, ແຕ່ພະອົງບໍ່ເຄີຍຖິ້ມໃນສາຍຕາຂອງພະເຈົ້າດ້ວຍ. ຂອບຄຸນພະອົງສຳລັບຄວາມຮັກອັນອັດສະຈັນທີ່ມາຈາກອົງພະເຈົ້າ, ທີ່ພະເຈົ້າມີໃຫ້ກັບພວກລູກທຸກໆຄົນດ້ວຍພະເຈົ້າ. ລູກຈຶ່ງອະທິຖານໃນພະນາມອົງພະເຢຊູຄຣິດເຈົ້າ. ເອແມນ, ເອແມນ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະເຈົ້າ. ຫວັງວ່າພີ່ນ້ອງຈະໄດ້ຮັບພະພອນຈາກພະຄຳຂອງພະເຈົ້າ. ເອແມນ. ພົບກັນໂອກາດໜ້າ. ພະເຈົ້າອວຍພອນ. ບາຍບາຍ.